ໃນຕອນເຊົ້າມື້ນີ້ ວັນທີ 23 ເດືອນກໍລະກົດ ປີ 2026 ນີ້ ທ່ານຜູ້ວ່າ ແກ້ວປະເສີດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສອງຄອນ ແຂວງສະຫວັນນະເຂດ ພ້ອມດ້ວຍຫົວໜ້າໜ່ວຍງານຈັດຕັ້ງຂອງຫ້ອງການ ແມ່ນໄດ້ລົງຢ້ຽມຢາມ ແລະ ຊຸກຍູ້ບັນດາລັດຖະກອນຄູປ້ອງກັນຊາດ ທີ່ກຳລັງເຂົ້າຮ່ວມອົບຮົມຫັດແອບຢູ່ທີ່ກອງບັນຊາການທະຫານເມືອງ ໂດຍມີທ່ານພັນໂທ ຄຳສອນ ວໍລະທຳນຽມ ກຳມະການພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງສອງຄອນ ພ້ອມດ້ວຍຄະນະພັກ, ຄະນະບັນຊາ ແລະ ນາຍທະຫານພາຍໃນກອງບັນຊາການທະຫານເມືອງສອງຄອນ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ໃນໂອກາດດັ່ງກ່າວ ທ່ານກໍໄດ້ຮັບຟັງການລາຍງານສະພາບການຝຶກອົບຮົມ, ການຈັດຕັ້ງການຮຽນການສອນ, ພ້ອມທັງກວດກາສະພາບການເປັນຢູ່ຂອງຜູ້ເຂົ້າຮ່ວມຝຶກອົບຮົມ. ພ້ອມກັນນັ້ນ ທ່ານຜູ້ວ່າ ແກ້ວປະເສີດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສອງຄອນ ກໍຍັງໄດ້ກ່າວສະແດງຄວາມຫ່ວງໃຍ ແລະ ໃຫ້ກຳລັງໃຈແກ່ບັນດາອ້າຍນ້ອງຄູປ້ອງກັນຊາດ, ພ້ອມທັງໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມຝຶກອົບຮົມ ກໍຄືບັນດາຄູປ້ອງກັນຊາດທັງໝົດຈຳນວນ 101 ສະຫາຍ, ຍິງ 74 ສະຫາຍ ໃຫ້ຕັ້ງໃຈຮ່ຳຮຽນສຶກສາຄົ້ນຄວ້າ, ຍົກສູງຈິດໃຈຄວາມຮັບຜິດຊອບ, ສາມັກຄີຊ່ວຍເຫຼືອກັນ ແລະ ປະຕິບັດລະບຽບວິໄນຂອງການຝຶກອົບຮົມຢ່າງເຂັ້ມງວດ ເພື່ອຍົກລະດັບຄວາມຮູ້ຄວາມສາມາດດ້ານການທະຫານ ແລະ ການເມືອງ ໃຫ້ສາມາດນຳໄປປະຍຸກໃຊ້ໃນການຈັດການຮຽນການສອນ ແລະ ວຽກງານປ້ອງກັນຊາດຢູ່ໂຮງຮຽນໄດ້ມີປະສິດທິຜົນ. ແລະ ໃນໂອກາດດັ່ງກ່າວ ທ່ານຜູ້ວ່າ ແກ້ວປະເສີດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສອງຄອນ ແຂວງສະຫວັນນະເຂດ ພ້ອມດ້ວຍຫົວໜ້າໜ່ວຍງານຈັດຕັ້ງຂອງຫ້ອງການ ກໍຍັງໄດ້ນຳເອົານ້ຳດື່ມຈຳນວນ 30 ແພັກ ພ້ອມດ້ວຍກາເຟສຳເລັດອີກຈຳນວນໜຶ່ງ ມອບໃຫ້ທາງຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງສອງຄອນ ເພື່ອປະກອບສ່ວນຊຸກຍູ້ເຂົ້າໃນບັ້ນອົບຮົມຫັດແອບ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ແລະ ການລົງຢ້ຽມຢາມ ແລະ ຊຸກຍູ້ໃນຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງການນຳຂະແໜງສຶກສາ ກໍຄືຫ້ອງການສຶກສາທິການ ແລະ ກິລາເມືອງສອງຄອນ ແຂວງສະຫວັນນະເຂດ ຕໍ່ການພັດທະນາຄຸນນະພາບລັດຖະກອນຄູ ໂດຍສະເພາະແມ່ນຄູປ້ອງກັນຊາດໃຫ້ມີຄວາມຮູ້ຄວາມສາມາດ, ມີວິໄນ ແລະ ມີຄວາມພ້ອມໃນການປະຕິບັດໜ້າທີ່, ສ້າງກຳລັງຄົນທີ່ມີຄຸນນະພາບ, ຮັບໃຊ້ພາລະກິດການສຶກສາ ແລະ ວຽກງານປ້ອງກັນຊາດໃນໄລຍະໃໝ່.